ສາວຕີຊິໄປຂຸດຄຳ ຫຼືວ່າຂຸດທອງນັ້ນເອງເນາະ. ຢູ່ໃສ? ເພາະວ່າຂ້າງບ້ານສາວຕີນີ້ແມ່ນມີບໍ່ຄຳ. ບໍ່ເວົ້າດັງໃຫ້ໃຜຮູ້ເນາະ. ແມ່ນແລ້ວ. ຊິຂຸດສອງຄົນເຮົາບັດນີ້. ຂຸດສອງຄົນເຮົາແຫຼະ. ຊິລວຍບັດນີ້ແຫຼະເນາະ. ຊິລວຍ. ສາວຕີ ບໍ່ແມ່ນ ສາວຕີເປັນຄຸນໜູ. ສາວຕີຊິພາພີ່ນ້ອງໄປຂຸດຄຳເນາະທຸກຄົນເນາະ. ໄປທຸກຄົນ. ຢູ່ໃສເນາະຄຳ? ໄດ້ຈັກນານເນາະ ບ່າວເລັກນີ້? ນານໜຶ່ງ ປະມານນານດຽວ. ເສຍດາຍເນາະ ເປັນຜູ້ຊາຍຊື່ ຫາກກໍໄດ້ນານດຽວຊື່. ມັນແຂງເນາະ. ແປະອາຄາເກ. ນີ້ ໂອ້ ມື້ນີ້ ກໍມັນ ຍອດທັງໝົດນະ. ແກງໜໍ່ໄມ້ໃສ່ກະດູກໝູເນາະ ມື້ນີ້ເນາະ. ແຊບໆ ພີ່ນ້ອງ ດົນໆເທື່ອເນາະ. ມາໆ ພີ່ນ້ອງ ກິນເຂົ້ານຳກັນເດີ ກິນເຂົ້າກັບສາວຕີ ຈາໂດຍເດີ ຈາໂດຍກັບກະຈິນນະບັງ ກິນເຂົ້າກັບແກງໜໍ່ໄມ້ເນາະ. ສະບາຍດີທຸກຄົນ ຕອນນີ້ສາວຕີພາພີ່ນ້ອງແກງໜໍ່ໄມ້ອີກເນາະ. ຕອນນີ້ກໍຄືໜໍ່ໄມ້ມັນກະໃກ້ຊິເບິດຍາມແລ້ວພີ່ນ້ອງເນາະ ເຮົາເອົາມາແກງແຊບໆ ພີ່ນ້ອງເນາະ. ສາວຕີເພິ່ນແຕ່ງໂຕມື້ເຊົ້ານີ້ ທາລິບສະຕິກແບບງາມໆ ແລ້ວກໍໄປຫັກໜໍ່ໄມ້ເນາະທຸກຄົນເນາະ. ມື້ນີ້ເພິ່ນຊິແກງໜໍ່ໄມ້ສູ່ພີ່ນ້ອງກິນເນາະ ແຊບໆ ອີກແລ້ວພີ່ນ້ອງ. ບໍ່ແມ່ນໜໍ່ໄມ້ອະ ໜໍ່ໄມ້ໄລ່ເນາະ ເປັນໜໍ່ໄມ້ບົງ. ອັນນີ້ແມ່ນໜໍ່ໄມ້ບົງເນາະ. ແມ່ນ ເພາະວ່າໜໍ່ໄມ້ໄລ່ຫາຍາກແລ້ວ. ມັນເປັນບົງຈັ່ງໃດນີ້ ມັນຄືຍັງເປັນໜໍ່ໄມ້ຢູ່? ມັນບົງຊົງນະ. ຮະ? ບົງຊົງ. ມັນບົງແບບໃດ? ມັນເປັນຄືບົງ ໂຕບົງນະບໍ? ແມ່ນ ບົງອຽນນັ້ນເດ້. ອໍ ມັນເປັນແນວໃດວະພີ່ນ້ອງ? ເພິ່ນວ່າໜໍ່ໄມ້ບົງເນາະ ຄືວ່າມັນບໍ່ໄດ້ເປັນໜໍ່ມົງ ໜໍ່ມົງ ມັນບໍ່ໄດ້ເປັນບົງນີ້ ມັນເປັນໜໍ່ໄມ້ເດ້ທຸກຄົນ. ໜໍ່ໄມ້ເບິດຍາມເລີຍພີ່ນ້ອງເນາະ. ນີ້ເຮົາມາແກງແຊບໆ ມື້ນີ້ເນາະ ຫາຍາກເລີຍຊ່ຳນີ້ກະພີ່ນ້ອງ ເພາະວ່າມັນເບິດລະດູການມັນແລ້ວເນາະ. ມັນກໍເລີ່ມເບິດແລ້ວ ກະເລີ່ມຫາຍາກແລ້ວເນາະ. ເພາະວ່າເດືອນ ນີ້ 12 ໝົດແລ້ວ. ໝົດເດືອນນີ້ກະ ເດືອນໜ້ານີ້ຄືຊິບໍ່ໄດ້ກິນແລ້ວໜໍ່ໄມ້ເນາະ. ເບິດແລ້ວພີ່ນ້ອງ. ກິນໜໍ່ໝອກອີກເນາະ. ຊອກຫາໃສບໍ່ໄດ້ແລ້ວໜໍ່ໄມ້ບັດນີ້. ຫາໄດ້ ຫາຕະຫຼາດ. ໃນຕະຫຼາດກະຈັກຊິວ່າຈັ່ງໃດແຫຼະ ເຂົາຫາຂາຍກະມີແຕ່ໂຕນ້ອຍໆ ສ່ຳກ້ອຍພີ້ລະ. ຄັນຢາກໄດ້ໜໍ່ໃຫຍ່ໆ ຈັ່ງຊີ້ກະ ມັນກະບໍ່ມີແລ້ວທຸກຄົນ. ນີ້ໜໍ່ໄມ້ບົງ ໜໍ່ໄມ້ໄລ່ແຮ່ງເບິດຍາມແລ້ວ ຊ່ວງນີ້ແຮ່ງບໍ່ໄດ້ກິນແລ້ວເນາະ ໜໍ່ໄມ້ໄລ່ເນາະ. ເພາະວ່າໜໍ່ໄມ້ໄລ່ນະທຸກຄົນເນາະ ມັນເປັນລະດູເດືອນ 6 ເນາະ ຫຼາຍ ມັນອອກ ແຕ່ວ່າ ເດືອນ 6 ຫາເດືອນ 11. ແມ່ນ ຕອນນີ້ນະ ຊິເຂົ້າເດືອນ 12 ແລ້ວ ໜໍ່ໄມ້ໄລ່ບໍ່ມີ ມີແຕ່ໜໍ່ໄມ້ບົງ. ໜໍ່ໄມ້ບົງກະເດືອນຕໍ່ໄປກະຊິມີແຕ່ໜໍ່ນ້ອຍໆ ສ່ຳນີ້ແຫຼະເນາະ. ຖ້າເກີດວ່າໜໍ່ໃຫຍ່ຄືຈັ່ງຊີ້ກະບໍ່ມີແລ້ວ. ໜໍ່ໄມ້ຮາບເຂົາເອີ້ນ. ແມ່ນ. ອາຫານຂອງນ້ອງຕີ ສາວເຜົ່າບຣູເນາະ ອາຫານທຳມະຊາດຄູ່ມື້ເນາະທຸກຄົນເນາະ. ກິນແຕ່ອາຫານທຳມະຊາດເລີຍແຕ່ລະມື້ນີ້. ບໍ່ມີໃຜສະໜັບສະໜູນເນາະ ໄວ້ຊື້ກຸ້ງໃຫ້ສາວຕີແດ່. ວ່າແຕ່ຢາກກິນກຸ້ງພຸ້ນນະ. ກຸ້ງຊື່ໆ ກໍໄດ້. ກຸ້ງຊື່ໆ ກຸ້ງໂລ 200-300 ພຸ້ນເນາະ. ແມ່ນ ແພງເນາະ. ຄົນທຳມະຊາດເນາະ ຢູ່ບ້ານນອກບ້ານນາກະກິນຂອງທຳມະຊາດຊີ້ແຫຼະເນາະ. ນີ້ອາກາດເລີ່ມໜາວແລ້ວທຸກຄົນເອີຍເນາະ. ອາກາດເລີ່ມໜາວ ແຕ່ວ່າສາວຕີຍັງໂສດຢູ່ເດີທຸກຄົນ. ລາວວ່າໂສດຄືເກົ່າທຸກຄົນເນາະ. ຟັງຊັດໆ ສາວຕີບອກວ່າໂສດຄືເກົ່າ. ກິນແນວຄົນໂສດ. ໂອ້. ໄປຈ້າງເຈົ້າມາຖ່າຍຄລິບກໍຖ່າຍຄລິບ. ຢ່າເວົ້າເລື່ອງສ່ວນຕົວແມ່. ເຊົ້ານີ້ພາກັນໄປຫານີ້ແຫຼະເນາະພີ່ນ້ອງ ຫາແຖວທົ່ງນາທີ່ບ່າວລະເອັກເຄີຍໄປຖ່າຍຕອນນັ້ນເນາະ ຖ່າຍຄລິບ ແລ້ວກະຫາໜໍ່ໄມ້ຂາຍເນາະທຸກຄົນ. ມັນບໍ່ຄ່ອຍມີຫຼາຍແລ້ວເນາະ ຕອນເດືອນ 6 ເດືອນ 7 ເນາະ ປາດ ໜໍ່ໄມ້ນີ້ ເຈົ້າຊິເອົາຈັກໂລເນາະ ໜໍ່ໄມ້ບົງນີ້ ໂຄດຫຼາຍເລີຍທຸກຄົນເນາະ. ແຕ່ລະດູນີ້ມັນກະບໍ່ໄດ້ຄືກັນແຫຼະທຸກຄົນເນາະ ຫາຍາກແຫຼະ. ອັນນີ້ເຂົາເອີ້ນວ່າບໍ່ແມ່ນໜໍ່ໄມ້ ໜໍ່ໄມ້ຈັ່ງໃດນີ້ ມັນເປັນໜໍ່ໄມ້ໄຜ່. ມັນບໍ່ແມ່ນອອກຈາກຕົ້ນໄມ້ເລີຍໄດ໋ນີ້ ມັນອອກຈາກໄຜ່. ຈາກກໍໄຜ່ ໜໍ່ໄຜ່ນະ. ໜໍ່ໄຜ່ ແລ້ວເຈົ້າວ່າໜໍ່ໄມ້ ມັນບໍ່ແມ່ນ ໜໍ່ໄຜ່ໄງ່ ເວົ້ານີ້ນີ້ ຮະ ນີ້ໜໍ່ໄຜ່ໄງ່ ໜໍ່ໄຜ່ໄງ່. ໃຜວ່າໜໍ່ໄມ້ທຸກຄົນເນາະ ໜໍ່ໄມ້ມັນກໍຕ້ອງອອກຈາກກົກໄມ້ ແຕ່ວ່າອັນນີ້ມັນອອກຈາກໄມ້ພົງ ໄມ້ພາງເນາະ ໄມ້ໄຜ່ທຸກຄົນ ມັນກໍເປັນໜໍ່ໄມ້ໄຜ່ແຫຼະ ໃຜຊິວ່າໜໍ່ໄມ້. ມື້ນີ້ອາກາດດີເນາະທຸກຄົນເນາະ ເບິ່ງເນາະ ອໍ ໂຕ ເບິ່ງລົມ ບັນຍາກາດແບບງຽບເຫງົາແຮງເນາະທຸກຄົນເນາະ ເພາະວ່າຊ່ວງນີ້ເປັນຊ່ວງທີ່ແບບໜາວເນາະທຸກຄົນເນາະ ໜາວ ແລ້ວກະເຂົ້າໄຮ່ແມ່ນເຂົາເຈົ້າຮູດເບິດແລ້ວເນາະ ແລ້ວກະເວລາເຮົາອອກໄປໄຮ່ໄປສວນນີ້ ໂຄດເຫງົາເລີຍທຸກຄົນເນາະ ເຫງົາໆ ເວລາລົມພັດ ບໍ່ມີເຂົ້າແລ້ວ ກໍເລີຍແບບເຫງົາແຮງ ສາວຕີຈົນບໍ່ໄດ້ອອກຖຽງໄຮ່ແລ້ວຕອນນີ້ເນາະ ເພາະວ່າ ເຫງົາ ເພາະວ່າບໍ່ມີເຂົ້າ ກໍຕ້ອງຫາເອົາຄົນໃໝ່ ເຂົ້າບໍ່ມີແລ້ວເນາະ ບໍ່ມີເຂົ້າແລ້ວກໍເລີຍເຫງົາພຸ້ນນະ. ໜໍ່ໄມ້ ສຳລັບຂອງກິນມື້ນີ້ງ່າຍໆເລີຍ ບໍ່ມີຫຍັງພີ່ນ້ອງ ວ່າຊິໄປຄອງແຮ່ກະໄປຫວ່ານແຮ່ເນາະ ຫຼືວ່າຖອນແຮ່ນະ ອາກາດໜາວແຮງ ເລີຍບໍ່ໄຫວທຸກຄົນເນາະ. ອາກາດໜາວ ນ້ຳຫ້ວຍເລີ່ມແຫ້ງແລ້ວເນາະທຸກຄົນເນາະ ນີ້ນ້ຳຫ້ວຍເລີ່ມແຫ້ງແລ້ວທຸກຄົນເອີຍເນາະ ຕອນຝົນຕົກນະ ໂອ້ ນ້ຳຈົນຊິດັນເນາະ ພຸ້ນ ຈົນຊິຮອດແຄມທາງພຸ້ນເນາະ ນ້ຳຂຶ້ນແຮງອີ່ຫຼີທຸກຄົນເນາະ. ນີ້ ອັນນີ້ເປັນສາວຕີຊິເຮັດສວນປູກຜັກເນາະ ປູກຫຍັງຕ່າງໆເນາະທຸກຄົນເນາະ ນີ້ຊິປູກຜັກ ປູກໝາກແຕງ ປູກໝາກເຂືອ ປູກໝາກເຜັດເນາະ ເຮັດຮົ້ວນີ້ເນາະ. ຕອນນີ້ສາວຕີກຳລັງແກງໜໍ່ໄມ້ ຫຼືວ່າຕົ້ມໜໍ່ໄມ້ຖ້າເນາະ ໜໍ່ໄມ້ຍັງບໍ່ທັນສຸກເນາະ. ແມ່ນ ດຽວສາວຕີຊິສ້າງໜໍ່ໄມ້ທີ່ເຕົາໄຟເນາະທຸກຄົນ ເພາະວ່າສາວຕີມີພາລະກິດເຮັດມື້ນີ້. ໄປໃສ ພາລະກິດຫຍັງອີກ? ສາວຕີຊິໄປຂຸດຄຳ ຫຼືວ່າຂຸດທອງນັ້ນເອງເນາະ. ຢູ່ໃສ? ເພາະວ່າຂ້າງບ້ານສາວຕີນີ້ແມ່ນມີບໍ່ຄຳ. ບໍ່ເວົ້າດັງໃຫ້ໃຜຮູ້ເນາະ. ແມ່ນແລ້ວ. ຊິຂຸດສອງຄົນເຮົາບັດນີ້? ຂຸດສອງຄົນເຮົາແຫຼະ. ຊິລວຍບັດນີ້ແຫຼະເນາະ. ຊິລວຍ. ສາວຕີ ບໍ່ແມ່ນ ສາວຕີເປັນຄຸນໜູ. ສາວຕີຊິພາພີ່ນ້ອງໄປຂຸດຄຳເນາະທຸກຄົນເນາະ. ໄປທຸກຄົນ. ຢູ່ໃສເນາະຄຳ? ໂອ້ ສາວຕີບອກວ່າຊິພາພີ່ນ້ອງທຸກຄົນນະໄປຫາຂຸດຄຳເນາະ ຫຼືວ່າຂຸດທອງເນາະ ຢູ່ຂ້າງເຮືອນຂອງສາວຕີ ເພິ່ນວ່າມີບໍ່ຄຳ ມີບໍ່ທອງຫຼາຍເນາະ. ຄືປະເທດລາວເປັນປະເທດທີ່ມີບໍ່ເງິນບໍ່ຄຳບໍ່ທອງຫຼາຍເນາະທຸກຄົນເນາະ. ຕອນນີ້ຢູ່ເຮືອນສາວຕີກະໄດ້ພໍທອງຄືກັນເນາະທຸກຄົນເນາະ. ຕອນນີ້ກຳລັງຊິຂຸດແມ່ນບໍ່? ແມ່ນແລ້ວ. ຜູ້ໃດຢາກລວຍນຳແມ່ນມາເດີທຸກຄົນເດີ. ມາໄດ້ເດີທຸກຄົນ. ສາວຕີຊິພາພີ່ນ້ອງມາຂຸດເນາະ. ແມ່ນແລ້ວ. ນີ້ ໂຕ ອັນນີ້ຄືສະໜາມເດີນເນາະ. ສາວຕີຊິຂຸດຄຳເນາະ. ແມ່ນແລ້ວ. ພີ່ນ້ອງເອີຍ ເບິດວຽກເນາະວັນນີ້. ນີ້ ສາວຕີເວົ້າຫຍອກເວົ້າຫົວທຸກຄົນເນາະ. ມື້ນີ້ສາວຕີລາເອັກໄທບ້ານນອກເນາະ ພາພີ່ນ້ອງທຸກຄົນໄປຂຸດນານຜັກເນາະພີ່ນ້ອງ. ເຮົາຊິປູກຜັກເນາະບັດນີ້ເນາະ. ທຸກຄົນ ໂຕ ນີ້ຊິປູກຜັກກາດ ແລ້ວກະປູກຜັກບົ້ງ ປູກໝາກເຂືອ ປູກໝາກເຜັດເນາະທຸກຄົນເນາະ. ຊຶ່ງລະດູນີ້ເປັນລະດູທີ່ເຂົາເຈົ້າປູກຜັກຫຼາຍເນາະ ບ້ານເຮົາເນາະຕີເນາະ. ແມ່ນແລ້ວ 100 ກວ່າຄົນເນາະ. ໝົດບ້ານເລີຍ ເຂົາເຈົ້າກໍພາກັນເຮັດຮົ້ວປູກຜັກແລ້ວຕອນນີ້ເນາະທຸກຄົນ. ເບິ່ງເນາະ ທາງນັ້ນແມ່ນຜັກຂອງເຂົາເຈົ້າງາມໆ ທຸກຄົນເຫັນບໍ່? ບັກຂຽວໆໜຶ່ງນີ້ ທຸກຄົນ. ນານນີ້ຊິປູກຫຍັງນານໂຕນີ້ສາວຕີ? ຊິປູກໝາກແອັບເປິ້ນ. ຊິປູກໝາກແອັບເປິ້ນ. ເອົາ ຜູ້ໃດຢາກກິນນຳໝາກແອັບເປິ້ນສາວຕີ. ອັນນີ້ກ່ອນເນາະທຸກຄົນ ດຽວສາວຕີຊິປ່ຽນກັບບ່າວລາເອັກເນາະ. ເອົ້າ ຄືປ່ຽນໄວແທ້ວະ? ສາວຕີ ແຍດ ໂອເຄເລີຍ. ມາ ມາພີ່ນ້ອງ ຜູ້ໃດຢາກລວຍນຳເນາະ ຕອນນີ້ເຮົາຊິພາພີ່ນ້ອງມາຂຸດຄຳຂຸດທອງນຳກັນເນາະ. ອັນນີ້ຄືທອງ ສວນທອງສວນຄຳເນາະ ຢູ່ຂ້າງເຮືອນ ຕິດກັບນ້ຳຫ້ວຍເລີຍທຸກຄົນເນາະ. ເຮົາ ຢອກຫົວກັນພີ່ນ້ອງ ເຮົາຊິມາຂຸດນານຜັກເນາະ ມື້ນີ້ເນາະ ເຮົາຊິມາປູກຜັກພີ່ນ້ອງເອີຍເນາະ. ຊຶ່ງລະດູນີ້ແມ່ນເຂົາເຈົ້າເຮັດຜັກ ປູກຜັກຫຼາຍເນາະ ຊ່ວງເປັນລະດູໜ້າໜາວນີ້ແຫຼະທຸກຄົນເນາະ. ແຕ່ລະເຮືອນແຕ່ລະຊານເຂົາເຈົ້າກໍເລີ່ມເຮັດຮົ້ວແລ້ວເນາະ ປູກຜັກ. ມາ ບັດນີ້ເຮົາຊິມາຂຸດນານຜັກນຳກັນ. ນີ້ທຸກຄົນ ກະມີ FC ທຸກຄົນເນາະ ຄອມເມັນວ່າ ລາເອັກ ສາວຕີ ອັນໃດທີ່ເຮົາເຮັດໄດ້ ເຮົາກໍເຮັດໄດ້ເນາະ. ນີ້ທຸກຄົນເນາະ ຄືຜັກນີ້ເຮົາປູກໄດ້ເນາະ ເຮົາປູກເອງໄດ້ ເຮົາກໍບໍ່ຈຳເປັນຕ້ອງເອົາເງິນມາຊື້ເນາະ ກໍຄືເຮົາຈະມາຊື້ແຄ່ໃນມັນ ແລ້ວກໍເຮົາມາປູກຊີ້ນະທຸກຄົນເນາະ. ຜັກນີ້ ຖ້າເປັນຊີ້ນເປັນປານີ້ເນາະ ເຮົາຫາບໍ່ໄດ້ ຫາຍາກເນາະ ແຕ່ບ້ານເຮົາກໍໃຊ້ຕ້ອງຊື້ ແຕ່ວ່າຜັກເຮົາກໍຊິປູກເອົາເນາະທຸກຄົນເນາະ. ອີຫຍັງອີກບາດ ລູກຂອງບ່າວລາເອັກເນາະ ໂຕນີ້ນະ. ເອີຍ ມາ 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 ມາຢູ່ພີ້ ໄອ້ມີກູຢູ່ນີ້ເນາະ. ແປະເຈີຄາກີ ດີເນາະ. ໂອເຄ ກັນກີແປະມາແກງແມ່ເຊັກບີ ນີ້ເນາະ. ພໍເຂົາຍ່າງໄດ້ຫັ້ນນະ ເຂົາຍ່າງຫົດຜັກໄດ້ຫັ້ນນະ. ໂອ້ ວິຊາການນີ້ ດຽວຖີບລົງພູ. ນ້ຳກໍກວ້າງເກີນ ຢ່າສັບແຫຼະ ຫົວສິງໄຄນະ. ໂອເຄເນາະ. ໂອເຄ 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 ໂອເຄ. ຕ້ອງເຮັດຈ້ຳນີ້ເລີຍ ແຕ່ວ່າ ບໍ່ຈ້ຳແຫຼະ ຄາຫົວສິງໄຄກິ ຕະສີ່ຫຼ່ຽມຫັ້ນນະ ບໍ່ຮູ້ບໍ່ສີ່ຫຼ່ຽມນະ. ໂອ້ ທາງຂ້າງເຮົາກໍປຸງເຜັດປຸງຫຍັງໄປເນາະ. ເອີ ເອົາ ທຸກຄົນ ນີ້ແຫຼະເນາະ ອັນໃດທີ່ເຮົາເຮັດໄດ້ ເຮົາກໍເຮັດໄປເນາະທຸກຄົນເນາະ. ອັນໃດທີ່ເຮົາທີ່ເຮັດບໍ່ໄດ້ ເຮົາກໍຈັ່ງຈົກເງິນມາຊື້ເນາະທຸກຄົນ. ຄືບັນຫານະ ຊື້ນະບໍ່ຍາກເນາະ ຄືບັນຫາທີ່ເຮົາບໍ່ມີເງິນຊື້ແຫຼະ ຖ້າເປັນຜັກເປັນຫຍັງເນາະ. ຈັກຕະກ້າໄດ້ກີ້ເດ້ ບໍ່ ບໍ່ ນ້ຳມັນຄືໝາກ ໝາກຫຍັງເກາະເຂີນ ເອີ ໝາກລຳໄຍ. ບໍ່ແມ່ນ ພາສາໄທເອີ້ນລຳໄຍຕິ ລຳໄຍ. ເອີ ລຳໄຍນະຈ໊ະ. ເບິ່ງເນາະ ກາມເນາະ ເປັນມັດເນາະ. ຄຳຜູ້ສາວສົນ ຜູ້ສາວໃດສົນໃຈກໍທັກໄດ້ເນາະ ໝໍນີ້ນະ. ສີ່ຫຼ່ຽມແລ້ວແຕກດາບກິນເລີ. ໃຈເຢັນ ໂອ້ຍ ຢາກໄດ້ແຕ່ສີ່ຫຼ່ຽມ. ເຮົາຂຸດກ່ອນ. ສ່ວນຫົວເຮົາກະພໍດີເລີຍພີ່ນ້ອງເນາະ ໂດຍທີ່ວ່າບໍ່ຕ້ອງໄດ້ເສຍນ້ຳຫຼາຍເນາະ ເພາະວ່າເຮົາຈະເອົານ້ຳຫ້ວຍຕັກມາຫົດເລີຍທຸກຄົນ. ເຮືອນນີ້ເນາະ ຫ້ວຍ. ພໍແລ້ວ ຈົນເຂົາກໍຍ່າງບໍ່ໄດ້ແລ້ວ ມັນຫົດຜັກນະ. ໄດ້ຢູ່ ສ່ຳນີ້ນະ ເປັນຫຍັງ ເປັນຫຍັງບໍ່ໄດ້. ບັດຕະໃນລະອາລະອາລຶ ຕີນໄປຊ່ວຍຕີນເລີຍ ໂອເຄ ມັນເຕັມ ຄົນ ມື້ນີ້ຈ້າງຄົນເຮັດວຽກເນາະ ເບິ່ງຂ້າງຫຼັງເນາະ ໄທບ້ານນອກເຜົ່າບຣູຢູ່. ກິນເລີຍກິນແຈະບັງອອນເລີຍນະ ຈະເອົາເນາະ ແຕ່ວ່າເຈົ້າ ປູກຜັກປູກຫຍັງຫຼາຍໆຊະນິດເລີຍ ຊາວຕີເນາະ ປູກຜັກບົງ ຜັກກາດ ຜັກບົວ ຜັກຫອມ ຜັກປ້ອມ ຜັກໄຜ່ ຫຼາຍຜັກເນາະ ຫອມປ່າ ຫອມເປ ຫອມຫຍັງ ເຮົາກໍຈະໃສ່ຫຼາຍໆຢ່າງເລີຍທຸກຄົນ ສະບາຍເນາະ. ຢາກເອີຍ ແລ້ວ ນີ້ເນາະ ຊິຫວ່ານຜັກຫວ່ານຫຍັງໄດ້. ຜູ້ໃດທີ່ຊຳນານການກະເສດ ພີ່ນ້ອງກະທັກ ທັກມາບອກລາເອັກແດ່ເດີ ເຮັດຈັ່ງໃດແດ່ເນາະ ຜັກມັນຈັ່ງງາມ ມັນຈຶ່ງດົກ ມັນຈຶ່ງດີເນາະທຸກຄົນ. ກະທັກມາແດ່ເນາະ ສາວຈີນ ລາເອັກກະບໍ່ຮູ້ປານໃດເດ້ ມີແຕ່ວ່າບ້ານເຮົານະ ເຮັດຜັກກະຈະໃສ່ເປັນປຸຍທຳມະຊາດເນາະ ກະຄືຂີ້ງົວ ຂີ້ແບ້ ຂີ້ໄກ່ ຂີ້ເປັດນັ້ນແຫຼະເນາະ ທຳມະຊາດ ໂດຍທີ່ວ່າບໍ່ໃສ່ປຸຍຈາກຕະຫຼາດຈາກຫຍັງເນາະທຸກຄົນ. ເຂົາເຈົ້າຈະເອົາສວນເອົາຫຍັງມາຕັກໂຕນັ້ນແຫຼະ ມາໃສ່ກໍງາມຢູ່ເນາະທຸກຄົນ. ງາມພຸ້ນນະ ສີຂຽວມັນນະ. ລົງໄດ້ບໍ່ນີ້? ໂຕນີ້ອີກສາມສີ່ນານເດີ ໂຕນີ້ເດີ. ໂຕນີ້ເລີຍບໍ່? ນີ້ ໜຶ່ງ ສອງ ສາມ ສີ່. ໂຕໄຫນວະ? ດຽວຕ້ອງຂີດກ່ອນ ນັກວິຊາການເອີຍ ຂໍຂີດກ່ອນນະ. ເທ່ບໍ່ນີ້? ຢ່າຈຸຫຼາຍ ຢູ່ແຈນະ ມັນເອົາຜັກບໍ່ໄດ້ແລ້ວ ບໍ່ຫານ. ນີ້ເນາະ ວຽກໜັກເຮົາກໍໃຫ້ບ່າວລາເອັກຊ່ອຍເນາະທຸກຄົນ ເພາະວ່າເຮົາຂຸດຕ້ອງໃຊ້ແຮງເນາະ ເພາະວ່າສາວຕີເມື່ອຍ ລາວບໍ່ໄດ້ກິນເຂົ້າແຕ່ວານນີ້ເນາະທຸກຄົນເນາະ. ສາວຕີເມື່ອຍແຕ່ໄປຫາໜໍ່ໄມ້ເນາະ. ເອີ ຖືກແລ້ວໝໍນີ້. ໂອເຄ ໂອເຄ ຄິດເຈົ້ານັ້ນລະ ບາດນານບໍ່ນະ ເປັນບໍ່ນານ. ນີ້ບໍ່? ຂີດຂຶ້ນ ນີ້ເນາະ. ໂອເຄບໍ່ນີ້ເນາະ? ໂອເຄ ເອີ. ចង់គឹງຈຸປາມັນແຄ່ໄຫນ ປິຈຸປາອີກວ່າ. ເຈີເຕົ້າ ອັນກະແຕລເມຍແຕ່ຮູບໄຫນ ດື້ ອັນເຈີເຕົ້າອັນນັ້ນ. ເອີ ອັນກະແຕລເມຍເຈີເຕົ້າອັນນະ. ທຸກຄົນ ລາເອັກແຂງແຮງຢູ່ບໍ່? ນີ້ເນາະ ດຽວຊິໃຫ້ເບິ່ງນ້ອງນະ ໃສ່ລະນ້ອງ ນ້ອງເນາະ ນີ້ເນາະ ເຕ້ຍໆ ພັດມີນ້ອງເນາະ ກະ ໂອ້ຍ ຫີນນີ້. ເອົາກ່ອນ ແມວຈົນຂີ້ຫຼຸດເລີຍພີ່ນ້ອງ. ຕັດເອົາຕໍ່ເອົາເດີ ຕົ້ນຢາງນີ້ເດີ. ພໍແລ້ວເທົ່ານັ້ນນະ. ໜ້າຕັ້ງດີແຕ່ມັນຕະກະ ໄດ້ຈັກນານເນາະ ບ່າວເລັກນີ້? ນານໜຶ່ງ ປະມານນານດຽວ. ເສຍດາຍເນາະ ເປັນຜູ້ຊາຍຊື່ ຫາກກໍໄດ້ນານດຽວຊື່. ມັນແຂງເນາະ. ແປະອາຄາເກ ແຍະອາບັດເກ. ມີດເນາະ. ນີ້ທຸກຄົນ ແບບນີ້ນະ ແລ້ວແຫຼະເນາະ ຄືອັນນີ້ຄືແລ້ວແລ້ວ ສາວຕີມາລຳເນາະ ເຮັດໃຫ້ດິນເນາະມັນແຕກເປັນຈັ່ງຊີ້ ແລ້ວກະເອົາປຸຍມາໃສ່ທຸກຄົນເນາະ. ນີ້ເພິ່ນກະຊິໄດ້ຂຸດອັນນານນີ້ເນາະ ຕໍ່ໄປເນາະ. ອໍ ຕີຂີ້ເຫຍື້ອນະ ຂີ້ເຫຍື້ອກະກລອກເຈະຕຽມຕົວມັນຫຶມ. ອ້າວ ໂອເຄທຸກຄົນ ຕອນນີ້ຫຼັງຈາກທີ່ເຮົາຂຸດນານເປັນທີ່ລຽບຮ້ອຍແລ້ວເນາະ ຕອນນີ້ສາວຕີຊິມາໃສ່ຝຸ່ນເນາະ ຫຼືວ່າໃສ່ປຸຍໃຫ້ພີ່ນ້ອງເບິ່ງເນາະ. ດຽວມາຖາມເນາະເພິ່ນວ່າເພິ່ນເອົາປຸຍຫຍັງໃສ່ເນາະ ໃຫ້ຜັກມັນງາມທຸກຄົນ. ປຸຍຂີ້ຄົນເນາະ. ອັນນີ້ເອົາປຸຍຫຍັງ? ປຸຍຂີ້ງົວຂີ້ແບ້ ປຸຍຂີ້ງົວຂີ້ແບ້ເນາະ. ອໍ ທຸກຄົນ ສາວຕີບອກວ່າປຸຍຂີ້ງົວຂີ້ແບ້ ເບິ່ງພີ່ນ້ອງ ອັນນີ້ຄືປຸຍຂີ້ງົວຂີ້ແບ້ເນາະ ປຸຍທຳມະຊາດເລີຍທຸກຄົນເນາະ. ສາວຕີຈະໂຮຍໃສ່ຈັ່ງຊີ້ເລີຍພີ່ນ້ອງເນາະ. ນີ້ ກະສອບນີ້ຈະເປັນປຸຍຂີ້ງົວເນາະ ແລ້ວກະກະສອບໂຕນີ້ນີ້ແມ່ນເບິດແລ້ວພີ່ນ້ອງ ເປັນປຸຍຂີ້ແບ້ເນາະ. ມີສອງປຸຍເນາະ ດຽວເຮົາມາລຸ້ນນຳກັນວ່າ ບາດຜັກເຮົານະເປັນ ມັນຫຍັງວະ ມັນປົງແລ້ວເນາະ ວ່ານານໂຕໃດຊິງາມກວ່າກັນ ລະຫວ່າງປຸຍຂີ້ແບ້ກັບປຸຍຂີ້ງົວເນາະ. ນີ້ທຸກຄົນ ແຕ່ກໍຄືຫຼັກໆ ໂດຍທີ່ແບບສາວຕີໃສ່ຕະຫຼອດແມ່ນປຸຍຫຍັງ? ຂີ້ງົວ. ຂີ້ງົວເນາະ. ແມ່ນ. ແຕ່ມື້ນີ້ ປີນີ້ຈະມາໃສ່ລອງປຸຍຂີ້ແບ້ເນາະ. ເຫັນຫຼາຍໆຄົນກໍເວົ້າວ່າປຸຍຂີ້ແບ້ນີ້ງາມເດ້ ຜັກງາມເຂົາວ່າເນາະ. ດຽວມາລອງເບິ່ງທຸກຄົນເນາະ. ທຸກຄົນ. ຫຼັງຈາກໃສ່ປຸ໋ຍແລ້ວກະຫົດນ້ຳເນາະທຸກຄົນ ຫົດນ້ຳແລ້ວກະໜ້າຊິໂຮຍໃສ່ໃນຜັກກາດເລີຍເນາະ ໃນຜັກກາດເລີຍ. ນີ້ ນ້ຳຕົວນີ້ແລ້ວແລ້ວເນາະນີ້. ອ້າວ ປີໜ້າ ແມ່ນປີໜ້າເນາະ ປະມານເດືອນສອງເດືອນເນາະ ສາວຕຸ້ຍຊິໄດ້ຂາຍຜັກເນາະ. ຊື້ຊ່ອຍລາວແດ່ເດີ ລາວກຳລັງຊິເຮັດຮົ້ວຂາຍຜັກເນາະວັນນີ້. ຜົນສຳລັບນ້ຳຕົວນີ້ແມ່ນສາວຕຸ້ຍຈະເອົາໄມ້ເນາະ ເອົາຫຍັງຂີ້ເຫຍື້ອເນາະ ເປັນໄມ້ເສດແຫ້ງ ແລ້ວກະມາຈູດເປັນຝຸ່ນຈັ່ງຊີ້ເນາະ ເປັນຝຸ່ນເປັນປຸ໋ຍຈັ່ງຊີ້ທຸກຄົນເນາະ. ດຽວມາລຸ້ນກັນວ່ານ້ຳຕົວໃດຊິງາມຜັກຫຼາຍກວ່າເນາະ ລະຫວ່າງປຸ໋ຍຝຸ່ນເນາະ ອັນນີ້ປຸ໋ຍອັນໄມ້ເຮົາຈູດເນາະ ອັນນັ້ນແມ່ນປຸ໋ຍອັນຂີ້ແບ້ເນາະ ອັນນີ້ແມ່ນປຸ໋ຍຂີ້ງົວເນາະ ນີ້ຂີ້ງົວ ຂີ້ແບ້ ຂີ້ແບ້ເນາະທຸກຄົນ. ຊິເປັນຈັ່ງໃດວ່າປຸ໋ຍໂຕໃດຊິງາມກວ່າກັນ ລະຫວ່າງປຸ໋ຍທຳມະຊາດໝົດເນາະ ບໍ່ໄດ້ໃສ່ປຸ໋ຍຈາກຕະຫຼາດເນາະ ມາຊື້ໃສ່ເນາະທຸກຄົນເນາະ. ດຽວມາລຸ້ນເບິ່ງສາວຕຸ້ຍເນາະ ຊິປູກມື້ນີ້ເລີຍບໍ່ ຫຼືວ່າມື້ອື່ນ? ປູກມື້ນີ້ ອ້ອມເຈົ້າ. ອ້າວ ໂອເຄທຸກຄົນເນາະ ໜໍ່ໄມ້ສາວຕຸ້ຍຕອນນີ້ກໍເສັດເປັນທີ່ລຽບຮ້ອຍແລ້ວທຸກຄົນ. ນີ້ ມື້ນີ້ແກງໜໍ່ໄມ້ໃສ່ກະດູກໝູເນາະ ມື້ນີ້ເນາະ ຖືວ່າແຊບທີ່ສຸດແລ້ວມື້ນີ້ພີ່ນ້ອງ. ປົກກະຕິນ້ອງຕີຈະບໍ່ຄ່ອຍອັນແກງໜໍ່ໄມ້ໃສ່ກະດູກໝູເນາະ ມາມື້ນີ້ເພິ່ນຈັດເລີຍເພິ່ນວ່າ. ດົນໆເທື່ອເນາະພີ່ນ້ອງເນາະ ກິນກັບເຂົ້າເຈົ້າມື້ນີ້ເນາະ. ມາພີ່ນ້ອງ ຈາໂດຍນຳກັນເນາະ ຈາໂດຍ ຈາໂດຍ ຈາໂດຍກິນເຂົ້າເດີ. ເຮັດຈຸເກຕົວຈ້າ. ແຈ້ງເດີ ໂອເຄທຸກຄົນ ແຈ້ງຫຼາຍ ແລ້ວແລ້ວເນາະ. ອັນນີ້ຄືຊຸມໜ້າສາວຕຸ້ຍເນາະ ຫຼັງຈາກໜໍ່ໄມ້ສຸກແລ້ວເນາະທຸກຄົນເນາະ. ນີ້ ໂອ້ ມື້ນີ້ແກງໜໍ່ໄມ້ໃສ່ກະດູກໝູເນາະມື້ນີ້ເນາະ ແຊບໆພີ່ນ້ອງ ດົນໆເທື່ອເນາະ. ມາ ມາພີ່ນ້ອງ ກິນເຂົ້ານຳກັນເດີ ກິນເຂົ້າກັບສາວຕຸ້ຍ ຈາໂດຍເດີ ຈາໂດຍກັບກະຈິນນະບັງ ກິນເຂົ້າກັບແກງໜໍ່ໄມ້ເນາະ. ເຂົ້າເຈົ້າທຸກຄົນ ຫຼັງຈາກທີ່ຂຸດສວນແລ້ວເນາະ ໜໍ່ໄມ້ຈົນສຸກເກືອບໄໝ້ທຸກຄົນ. ໂຕນີ້ ມາ ມາ ພີ່ນ້ອງ ອັນທີ່ແຊບນະ ບໍ່ໄດ້ແຊບແກງໜໍ່ໄມ້ເດີພີ່ນ້ອງເດີ ແຊບຊີ້ນໝູເນາະ. ຈະເອົາຢູ່. ພີ່ນ້ອງມາ ຈາໂດຍນຳກັນເດີ ມາໂຕ. ໜໍ່ໄມ້ຊິເບິດຍາມແລ້ວພີ່ນ້ອງເອີຍ ແຊບຄັກເນາະ ຫາຍາກແລ້ວເດີ. ຖ່າຍໃນ ເອົາ ຄືບໍ່ຄຸບເລີຍ ມັນຮ້ອນ ຮ້ອນເນາະ ເຮັດແລ້ວນາຍ ໄດ້ລີນໃໝ່ເລີຍເດ້ ບໍ່ເອົາ. ມາພີ່ນ້ອງມາ ກິນເຂົ້ານຳກັນເດີພີ່ນ້ອງເດີ. ແກງໜໍ່ໄມ້ໃສ່ກະດູກໝູເນາະທຸກຄົນເນາະ. ໜໍ່ໄມ້ເບິດຍາມແລ້ວ. ໂອ້ຍ ແຊບຄັກພີ່ນ້ອງ. ໂຕ ຮ້ອນເລີຍ ກຳລັງຮ້ອນເລີຍ. ໜໍ່ໄມ້ກໍແຊບທີ່ສຸດກໍຄືຕອນມັນຮ້ອນນີ້ແຫຼະທຸກຄົນເນາະ. ຖ້າເກີດມັນເຢັນແລ້ວກໍບໍ່ເປັນຕາກິນປານໃດເນາະ ໜໍ່ໄມ້. ເຈົ້າເຮັດໂພນະ ເປັນໜັງເຈາະໄກ່ ເຈາະທະເລ ເຈາະຄວາຍ ແຕ່ມັນບໍ່ຈາງ. 50 ນະ.